ມື້ນີ້ກໍຖືວ່າດີໃຈຫຼາຍເນາະ ທີ່ລູກຄ້າສັ່ງເຂົ້າມາ 60 ກ່ອງພີ່ນ້ອງ. ເອົາຈິງໆເນາະ ເສດຖະກິດແບບນີ້ອະ ຖ້າເຈົ້ານາຍຢູ່ຍາກ ເຮົາກໍຢູ່ຍາກເດ້ພີ່ນ້ອງ ຢູ່ລຳບາກເນາະ ເສດຖະກິດແບບນີ້ເນາະ. ເລີ່ມເລີຍ ອັນນີ້ເປັນໝູກອບເນາະ ເຮົາຊິຜັດໝູກອບຂົ້ວເກືອພີ່ນ້ອງ. ລູກຄ້າສັ່ງມາສອງຢ່າງເນາະ ຂົ້ວເກືອກັບກະເພົາໝູຕຸນ. ເຮົາຊິຜັດເຂົ້າໝູກອບກ່ອນພີ່ນ້ອງ ເພື່ອທີ່ຈະເອົາໄປໃສ່ກ່ອງເນາະ ຕໍ່ດ້ວຍຜັດກະເພົາໝູຕຸນພີ່ນ້ອງ. ນີ້ປະມານນີ້. ສະບາຍດີ ສະບາຍດີ ສະຫວັດດີຄັບຜົມ. ໄປທຳງານບາດນີ້. ມື້ນີ້ກໍເຮັດງານແຕ່ເຊົ້າພີ່ນ້ອງ 7 ໂມງ ເພາະວ່າມື້ນີ້ມີລູກຄ້າຈອງ 60 ກ່ອງ ກໍເລີຍວ່າຊິອອກໄປທຳງານເລີຍ ແລ້ວກະເມຍກໍຊິອອກໄປຊື້ກັບເຂົ້າ ໄປເອງເດ້ ແລ້ວນາງກໍຊິກັບມາກິນເຂົ້າ ແລ້ວກະປະມານ 9 ໂມງກໍຊິໄດ້ໄປທຳງານຄືກັນເນາະ. ແຕ່ເຮົາກໍອອກໄປທຳງານເລີຍໄປຊີ້ນະ. ດຽວຍ່າງມາຕາມຄອງ ແລ້ວກໍໄປເບິ່ງຕົ້ນມະລະກໍເຮົາ ຍັງບໍ່ມີວີ່ແວວຊິເປັນໝາກເດ້. ມີພີ່ໆນ້າໆຖາມມາວ່າເປັນໝາກແລ້ວບໍ່ມະລະກໍ. ຍັງເດີ ຍັງບໍ່ໄດ້ເປັນ ຍັງບໍ່ທັນກະຈໍດອກຊ້ຳນະ. ບໍ່ຮູ້ວ່າຕົວຜູ້ຫຼືຕົວແມ່. ຄິດວ່າຍາມຝົນ. ຮະ? ຍາມຝົນ ຍາມຝົນ ຮູ້ຈັກແມ. ບັນຍາກາດຍາມມື້ເຊົ້ານີ້ ບັນຍາກາດດີຢູ່ຍາມມື້ເຊົ້າ ແຕ່ພໍແບບຕອນທ່ຽງໆກໍແດດຮ້ອນ. ຍາມມື້ເຊົ້າປະມານ 6-7 ໂມງເຊົ້າ ມັນກໍຊິປະມານນີ້. ເບິ່ງແດ່ນີ້ພີ່ນ້ອງ ຕົ້ນມະລະກໍ. ອໍ ນີ້ ແຕ່ວ່າຕົວຜູ້ຫຼືຕົວແມ່ເຮີ້ຍ ໄປເບິ່ງດູ. ໂອ້ໂຫ ຕົວຜູ້ຕົວແມ່ເນາະ. ໜ້າຈະເປັນຕົວແມ່ແຫຼະ ງາມໆ ສູງຂຶ້ນ ສູງຂຶ້ນ ນີ້. ຍັງບໍ່ເປັນງ່າຍດອກໝາກ. ເຈົ້າໜ້າທີ່ໄອ້ ກທມ ເພິ່ນໃຈດີ ເພິ່ນບໍ່ອັນນັ້ນໃດ ເພິ່ນບໍ່ຫັກຖິ້ມ ບໍ່ຖອນຖິ້ມເດ້. ມາທຳຄວາມສະອາດຄອງ. ໄປ ໂອ້ ຊື້ເຂົ້າໜ້າປາກຊອຍໄປເລີຍເນາະ ບ່ອນທາງເຮົາໄປທຳງານ. ຊື້ເຂົ້າແລ້ວກະນາງກໍຊິກັບມາກິນເຂົ້າ ເຮົາກໍຊິທຳງານເລີຍ. ໂອ້ຍ ປົກກະຕິແລ້ວກໍຊິອອກມາຊື້ໃຫ້ແຕ່ລະມື້ ຍາມມື້ເຊົ້າຊີ້ນະ ແຕ່ມື້ນີ້ເພິ່ນອອກມາຊື້ເອງ. ກະຖິນ ລົມເຢັນເນາະ. ເອີ ຍາມມື້ເຊົ້າລົມເຢັນ ການໃນຄອງ ລົມເຢັນໆ ແບບນີ້ຄືຝົນຊິຕົກ. ນີ້ໆ ໝາກຫຍັງກໍ ໝາກອີ່ຫຍັງກ່ອນ? ຕະລິງປິງ ໝາກຕະລິງປິງ ປ່ຽວ ມັນກໍຊິເປັນໝາກເລີຍ. ມະລະກໍຕົວນີ້ຊິເປັນໝາກຢູ່ແລ້ວນີ້. ໄປ ໄປ. ໂອ້ ຍາມມື້ເຊົ້າລົດອອກບຶນບັນບຶນບັນລະ. ຂໍໄດ້ບໍ່? ອີ່ຫຍັງ? ດອກອີ່ຫຍັງ? ເອ້ ໃນລົດຫັ້ນນະ. ຍາມມື້ເຊົ້າມາພີ່ນ້ອງເອີຍ ຊີວິດໃນເມືອງໃຫຍ່ເນາະ ຕ່າງຄົນກໍຕ້ອງອອກທຳມາຫາກິນບຶນບັນບຶນບັນລົດກໍໄດ້. ຈັກຢາກຄືຫຍັງເນາະ. ອອກມາ ຕື່ນມາແລ້ວກໍໄປ ຄ່ຳມາແລ້ວກໍເຂົ້າ ຄ່ຳມາແລ້ວກັບຫ້ອງ. ຍາມມື້ເຊົ້າມາກໍອອກໄປທຳງານ ຊີວິດກໍແບບນີ້ແຫຼະ ວົນວຽນຢູ່ແບບນີ້ແຫຼະ ບໍ່ມີຫຍັງ ນອນເກັບນາລິກາແຫຼະ. ຍາມມື້ເຊົ້າມາກໍອອກໄປທຳມາຫາກິນ ວົນວຽນ ວົນວຽນໄປວົນວຽນມາລະ. ມັນຍາມມື້ເຊົ້າບັນຍາກາດກໍຊິດີແດ່. ມັນແບບລົມໆແດ່ເນາະ. ຕອນທ່ຽງມັນກໍຊິແບບວ່າຮ້ອນ. ຊິກິນຫຍັງມື້ນີ້? ຈັກ ຍັງບໍ່ຮູ້. ໄປເບິ່ງຊິມີຫຍັງກິນ. ມື້ນີ້ກໍມາເຮັດງານແຕ່ເຊົ້າແດ່ ເພາະວ່າມີຈອງ ລູກຄ້າຈອງ ເອີຍ ລູກຄ້າສັ່ງເຂົ້າກ່ອງປະມານ 60 ກ່ອງພີ່ນ້ອງ. ເຮົາກໍຕ້ອງອອກມາເຮັດເພື່ອທີ່ສົ່ງໃຫ້ລູກຄ້າທັນເວລາເນາະ. ຕາກໍຍັງຕຸບໆ ຕື່ນແຕ່ເຊົ້າໂພດ. ປົກກະຕິແລ້ວເຮົາກໍເຂົ້າງານພ້ອມກັນ ເຂົ້າງານ 9 ໂມງສ່ຳກັນ. ແຕ່ມື້ນີ້ກໍເຂົ້າງານໄວ. ບາງທີກໍຄືໝົດນີ້ແຫຼະເນາະ. ໄປຊື້ເຂົ້າຮ້ານປະຈຳຫັ້ນແຫຼະ ຮ້ານພໍ່ໃຫຍ່. ໄປເບິ່ງກັບເຂົ້າ ມື້ນີ້ບໍ່ຮູ້ວ່າຊິມີຫຍັງກິນ. ຮ້ານປະຈຳ ຮ້ານປະຈຳພີ່ນ້ອງນີ້ ຮ້ານພໍ່ໃຫຍ່ນີ້. ໂອ້ຍ ຫອມລະມາໃກ້ໆ ນັ້ນເດ. ຮ້ານຫຍັງ ລາບປາດຸກບໍ່? ປີ້ງໄກ່. ເຂົ້າໜຽວໄໝ? ເຂົ້າໜຽວໄໝຄັບ? ເອົາເຂົ້າໜຽວໜຶ່ງ ເອົາເຂົ້າໜຽວສອງຄັບ. ເດີຄັບ 95 ບາດຄັບ. ຄັບຜົມ ເຂົ້າກັນຫຼາຍໆ. ປີກນະ ປີກໄກ່ບໍ່? ເອົາບໍ່? ເອົາເລີຍ ໄປເຈົ້າ. ກິນຜູ້ດຽວ ແລ້ວຈະກິນເບິດບໍ່? ລາບບໍ່? ເອົາຫຍັງອີກບໍ່? ພໍແລ້ວ. ເຂົ້າໜຽວເຂົາຈ້ະ. ເຂົ້າໜຽວມີ. ເອົາເຂົ້າໜຽວບໍ່? ກິນເຂົ້າໜຽວບໍ່? ມີໃນເຮືອນ ເອົາມາຊື້ມາໃສ່. ເອີ ພຸ່ມພວງ. ເອົາອີກຫຍັງ? ເອົາມາຫຼາຍໆ ພໍ່ໃຫຍ່. ເອົາບໍ່ເຂົ້າໂພດ ເຈົ້າຊິກິນເຂົ້າໂພດບໍ່? ເອົາບໍ່ເຂົ້າໂພດ ເອົາບໍ່? ເຈົ້າຊິກິນຫຍັງ? ເຂົ້າໂພດເນາະ. ຄົນລະຜັກນະ. ເອີ. ຂອງກໍຫຼາຍໆ ເຕັມໝົດເລີຍພີ່ນ້ອງ. ຈະບໍ່ຢ່າງອື່ນເລີຍ. ເຊເວ່ນນີ້ແຫຼະ ແຕ່ກັບເຂົ້າບໍ່ຄ່ອຍໄກປານໃດພີ່ນ້ອງ ເຊເວ່ນ. ແບ່ງກ່ອນ ແບ່ງ ຫາລົດຊິເຂົ້າ ຮະ ອະໄລກໍຕີໄຟດຽວ ນີ້ ເອົາໜ່ວຍດຽວ. ໄດ້ຊິກິນເບິດບໍ່ຜູ້ດຽວນີ້ນະ? ໄປ ບາດນີ້ກັບພີ່ນ້ອງ ແລະ ເຮັດງານກ່ອນບາດນີ້ເນາະ ເຂົ້າງານກ່ອນ. ມາເລີ່ມເລີຍພີ່ນ້ອງ ອັນດັບແລກກໍທອດໝູກອບ ທອດໝູກອບແລ້ວເຮົາກໍຊິໄດ້ອຸ່ນໝູຕຸນເນາະ ທີ່ເຮົາຕຸນໄວ້ແບບຊີ້ນະ. ນີ້ພີ່ນ້ອງ ອັນນີ້ເຂົ້າຂອງທີ່ຂາຍໃນຮ້ານແບບຊີ້ນະ ເຮົາກໍຕຽມໄວ້. ບັນຍາກາດໃນຄົວກໍຊິປະມານນີ້ພີ່ນ້ອງ. ມາ ບາດນີ້ທອດໄຂ່ທອດຫຍັງ ແລ້ວກໍໝູກົງໝູກອບເຮົາກໍໃກ້ຊິໄດ້ແລ້ວພີ່ນ້ອງນີ້. ແລ້ວເຮົາກໍຊິໄປເບິ່ງຕັກເຂົ້າຮອດໃສແລ້ວພີ່ນ້ອງ ເພາະວ່າມັນ 60 ກ່ອງນີ້ມັນຫຼາຍເດ້ພີ່ນ້ອງນີ້. ໂອ້ 60 ກ່ອງເນາະ ດີແນ່ແຕ່ວ່າລູກຄ້າແບບວ່າສັ່ງງ່າຍໆ. ມາ ບາດນີ້ເລີ່ມກັນເລີຍພີ່ນ້ອງ ກໍຄືທອດໄຂ່ເນາະ. ອັນດັບແລກນີ້ທອດໄຂ່ປະມານ 60 ຟອງອະພີ່ນ້ອງ. ອັນນີ້ເປັນໄຂ່ເປັດເດີພີ່ນ້ອງ ຢູ່ຮ້ານເຮົາຊິໃສ່ໄຂ່ເປັດກັບໄຂ່ໄກ່ເນາະ. ພວກກະເພົານີ້ກໍຊິໃສ່ເປັນໄຂ່ເປັດແບບຊີ້ນະ ສີສັນມັນກໍຊິງາມເດ້ພີ່ນ້ອງ ເວລາເຮົາດາວແລ້ວແບບຊີ້ນະ. ນີ້ ໂອ້ 60 ຟອງອະ ຫຼາຍຂະໜາດພີ່ນ້ອງ. ຫຼັງຈາກທີ່ເຮົາທອດໄຂ່ທອດຫຍັງ ເຮົາກໍຕຽມແບບ ຫັ່ນໝູກອບໝູຫຍັງພີ່ນ້ອງ ເພື່ອທີ່ຈະຜັດພິກຂົ້ວເກືອເນາະ ໝູກອບນີ້. ຄືເມນູນີ້ກໍຖືວ່າເປັນອີກເມນູໜຶ່ງທີ່ແບບວ່າຂາຍດີທີ່ສຸດໃນຮ້ານເຮົາເນາະ. ນີ້ ມື້ນີ້ກໍຖືວ່າດີໃຈຫຼາຍພີ່ນ້ອງ ທີ່ແບບວ່າລູກຄ້າສັ່ງມາ 60 ກ່ອງເນາະ. ເຮັດເລີຍພີ່ນ້ອງ ຕົ້ນຫອມກັບກະທຽມຈຽວນີ້ ໂອ້ ຫອມໆເລີຍພີ່ນ້ອງ. ມື້ນີ້ລູກຄ້າມາສັ່ງມາ 60 ເນາະ ຖືວ່າດີໃຈຫຼາຍ. ເສດຖະກິດແບບນີ້ ເອົາຈິງໆເນາະ ຄືຢ່າງທີ່ເຮົາເວົ້າແຫຼະວ່າ ຖ້າເຈົ້ານາຍຢູ່ໄດ້ ເຮົາກໍຢູ່ໄດ້ເນາະ ເພາະວ່າເສດຖະກິດແບບນີ້ມັນກໍຕ້ອງສູ້ອະພີ່ນ້ອງເນາະ. ບາດນີ້ຜັດກະເພົາໝູຕຸນ ບາດນີ້ກະເພົາໝູຕຸນນີ້ພີ່ນ້ອງ ເອົາກະເພົາລົງຜັດທີລະໜ້ອຍ ແລ້ວມັນຫຼາຍໂພດແບບຊີ້ນະ. ຫຼັງຈາກທີ່ຜັດກະເພົາແລ້ວ ກໍໄຂ່ດາວເຮົາກໍຍັງບໍ່ທັນເຄິ່ງເລີຍພີ່ນ້ອງ ເພາະວ່າມັນ 60 ຟອງອະເນາະ ຍັງບໍ່ທັນໄດ້ເຄິ່ງເລີຍ ກໍທອດດາວໄປເລື້ອຍໆ ຈົນກວ່າມັນຊິຄົບເນາະ. ຕອນນີ້ເຮົາກໍຕັດພາບມານີ້ພີ່ນ້ອງ ເອົາມາໃສ່ກ່ອງເນາະ ຄືເຂົາເຈົ້າໃຫ້ລາດເຂົ້າໄປເລີຍ ເຂົາເຈົ້າບໍ່ໃຫ້ແຍກແບບຊີ້ນະ. ປະມານນີ້ແຫຼະພີ່ນ້ອງ ຕອນນີ້ເຮົາກໍຊິໄດ້ຕຽມໂຕກິນເຂົ້າກິນນ້ຳພີ່ນ້ອງ ແລ້ວກໍປິດກ່ອງປິດຫຍັງ ຕຽມສົ່ງລູກຄ້າເນາະ ດຽວລູກຄ້າມາຮັບແບບຊີ້ນະ. ເອົາໄວ້ພໍ້ກັນຄລິບໜ້າເດີພີ່ນ້ອງ ຂອບຄຸນຫຼາຍໆທີ່ເຂົ້າມາຕິດຕາມຮັບຊົມເນາະ. ສະບາຍດີ ສະຫວັດດີຄັບຜົມ.